ອ້າວ ພີ່ນ້ອງ ຕອນນີ້ກະທາງບ່າວຕຽງທອງ ແລ້ວກະບ່າວຍາວເນາະ ຕອນນີ້ກະກຳລັງຂົນເຄື່ອງອອກຈາກເຮືອນເນາະ ຈາກເຮືອນນ້ອງພອນ ກະຄືບ່າວຕຽງທອງຈະເຮັດເຮືອນໃຫ້ນ້ອງພອນເນາະ ກະຄືນ້ອງພອນຈະໄດ້ເຮືອນຫຼັງໃໝ່ແລ້ວຕອນນີ້ເນາະ ວ່າຕອນນີ້ກະກຳລັງຂົນເຄື່ອງຂົນຂອງອອກເນາະ ກະຂໍສະແດງຄວາມຍິນດີນຳເດີນ້ອງພອນເດີເນາະ ກະເປັນຕາສົງສານລາວຫັ້ນແຫຼະເນາະ ຫຼັງຈາກທີ່ຜົວບໍ່ຢູ່ແລ້ວ ລາວກະຊິຮູ້ແລ້ວແຫຼະ ຜົວລາວບໍ່ກັບມາແລ້ວເນາະ ກະຄວາມຫວັງຂອງລາວກະຄືຢາກໄດ້ເຮືອນຫຼັງໃໝ່ ຢາກໄດ້ເຮືອນທີ່ແໜ້ນໜາຖາວອນໄດ້ຈັກໜ້ອຍເນາະ ກະບໍ່ແມ່ນຊິແບບເຮືອນແບບເກົ່ານີ້ເນາະ ລາວກະຢາກໄດ້ເຮືອນຫຼັງໃໝ່ ກະຄືບ່າວຕຽງທອງເນາະ ຈະສ້ອມແຊມເຮືອນຫຼັງເກົ່ານີ້ແຫຼະ ເພາະວ່າເສົາມັນກະເປັນເສົາດິນແລ້ວເນາະ ກະມີແຕ່ສ້ອມແຊມໃຫ້ມັນມີຄວາມແໜ້ນໜາຂຶ້ນເນາະ ກະຄືເອົາດິນບລັອກມາກໍ່ ມາກໍ່ພໍໄດ້ຢູ່ນີ້ເນາະ ເພາະວ່າໃຫ້ມັນໄດ້ເຮືອນຫຼັງໃໝ່ວ່າຊັ້ນຊະ ໃຫ້ນ້ອງພອນກັບລູກລາວນີ້ໄດ້ຢູ່ເຮືອນເນາະ ກະຄືຕອນນີ້ບ່າວຕຽງທອງກະກຳລັງເນາະ ກຳລັງຊິເຮັດເຮືອນຫຼັງໃໝ່ເນາະ ກະຄືສັ່ງດິນບລັອກດິນຫຍັງມາແລ້ວຕອນນີ້ ກະຍິນດີນຳເນາະ ຍິນດີນຳນ້ອງເນາະ ກະຄືຫຼັງຈາກມີຂ່າວຮ້າຍ ກະຄືລາວຫັ້ນແຫຼະເນາະ ໄດ້ຮັບຄວາມໂສກຄວາມເສົ້າມາຫຼາຍເບິ່ງຫຼາຍວັນເຕີບເນາະ ແລ້ວກະຕອນນີ້ລາວກະຍັງ ອາການກະເລີ່ມຈະດີຂຶ້ນແດ່ແລ້ວ ເພາະວ່າມັນກະຫຼາຍມື້ຫຼາຍວັນແລ້ວເດ້ເນາະ ລາວກະເລີ່ມ ບໍ່ແມ່ນວ່າລາວບໍ່ຄິດ ລາວກະຄິດຢູ່ ແຕ່ວ່າມັນກະ ຈິດໃຈລາວກະເລີ່ມເຂັ້ມແຂງຂຶ້ນແດ່ແລ້ວເນາະ ເພາະວ່າມີຄົນມາໃຫ້ກຳລັງໃຈເນາະ ແຕ່ລະມື້ແຕ່ລະວັນກະມີຄົນມາ ເອີ້ນວ່າມາໃຫ້ກຳລັງໃຈຫັ້ນແຫຼະເນາະ ເພື່ອຫຍັງ ເພື່ອບໍ່ຢາກໃຫ້ລາວໂດດດ່ຽວດຽວດາຍໃນຊ່ວງນີ້ນະເນາະ ຊ່ວງໄລຍະທີ່ທຳໃຈນີ້ນະເນາະ ເພາະວ່າລາວກະຍັງທຳໃຈຍັງບໍ່ທັນໄດ້ເນາະ ຖ້າເວົ້າມາລາວກະຊິໄຫ້ແລ້ວແຫຼະ ບໍ່ວ່າຜູ້ໃດລະ ໃຜກະຄືກັນເນາະ ຖ້າມັນເກີດແນວນີ້ຂຶ້ນນະ ຜູ້ໃດກະ ໂອ້ ເວົ້າເລື່ອງຈິດໃຈເນາະ ຊ່ວງແລກໆມັນແຮງໜັກແຫຼະ ຄົນເອີຍ ຫຼັງຈາກຜ່ານໄປຫຼາຍມື້ຫຼາຍວັນໄປພຸ້ນແຫຼະເນາະ ມັນກະຊິຄ່ອຍໄຄໆຂຶ້ນ ຄົນເຮົານະເນາະ ມັນບໍ່ມີໃຜດອກເຮັດໄດ້ນະເນາະ ເຮັດໄດ້ບາດດຽວນະ ມັນບໍ່ມີຜູ້ໃດເນາະ ຈິດໃຈຄົນເຮົານະເນາະ ມັນໄດ້ຮັກມັກກັນແລ້ວ ມັນມີຄວາມຮັກແພງກັນເນາະ ຄວາມດີຄວາມງາມ ມັນເຄີຍຢູ່ນຳກັນ ເຄີຍຢູ່ເຄີຍກິນນຳກັນມາເນາະ ຈົນມີລູກມີເຕົ້າມາແລ້ວ ໃຜຊິບໍ່ຮັກບໍ່ແພງແມ່ນບໍ່? ກຳລັງຊິສ້າງຄອບສ້າງຄົວເນາະ ແລ້ວມາເກີດເລື່ອງຂຶ້ນແບບນີ້ເນາະ ສະນັ້ນ ຄົນເຮົາມັນກະມີຈິດໃຈທີ່ຍັງບໍ່ພ້ອມທີ່ຈະເສຍໄປເນາະ ສະນັ້ນລະ ຖ້າມັນເກີດຂຶ້ນແນວນີ້ແລ້ວ ຕໍ່ໄປກະຄືຈິດໃຈເນາະ ມີຄວາມເຂັ້ມແຂງ ເພື່ອຫຍັງ? ເພື່ອລ້ຽງລູກຫັ້ນແຫຼະເນາະ ລູກກະສອງຄົນພຸ້ນເດ້ ນັ້ນລະກະ ການທີ່ຈະ ທາງບ່າວຕຽງທອງເນາະ ຈະມາເຮັດເຮືອນເຮັດຊານໃຫ້ ອັນນີ້ກະ ໂອ້ ຊົມເຊີຍໄດ້ ນ້ຳໃຈໄດ້ ກະຄືບ່າວຕຽງທອງນີ້ລາວຜ່ານມາຈັກກີ່ບ້ານກີ່ເມືອງແລ້ວ ການເຮັດເຮືອນເຮັດຊານໃຫ້ຄົນທີ່ທຸກຍາກຂາດເຂີນເນາະ ຄົນທີ່ຍັງລຳບາກ ລາວກະໄປເຮັດໃຫ້ຈົນແລ້ວເນາະ ໂດຍທີ່ບໍ່ໄດ້ອອກເສຍເງິນຈັກກີບ ແມ້ແຕ່ກີບດຽວເນາະ ລາວ ຄືບາງຄັ້ງລາວກະເປີດຮັບບໍລິຈາກ ບາງຄັ້ງກະມີທາງຜູ້ໃຫຍ່ໃຈດີໂອນເງິນມາຊ່ວຍເຫຼືອເນາະ ເຮັດເຮືອນເຮັດຊານໃຫ້ ເຂົາຄິດອີ່ຕົນສົງສານນີ້ຊະເນາະ ສະນັ້ນກະຄືທາງບ່າວຕຽງທອງນີ້ ລາວອາດຈະມີປະສົບການຫຼາຍກວ່າທາງດ້ານການເຮັດເຮືອນເຮັດຊານເນາະ ເຮັດເຮືອນເຮັດຊານໃຫ້ຜູ້ທີ່ຍັງທຸກຍາກຂາດເຂີນເນາະ ກະຄືຍັງບໍ່ມີຕົ້ນທຶນວ່າຊັ້ນຊະເນາະ ຢາກເຮັດຫຍັງ ກະຄືນ້ອງພອນລາວກະຂາດເສົາຫຼັກໄປແລ້ວເນາະ ສະນັ້ນລະ ທຸກຄົນກະຮູ້ດີວ່ານ້ອງພອນນີ້ເປັນຄົນແນວໃດເນາະ ສະນັ້ນຄົນເຮົາເນາະ ການຊ່ວຍເຫຼືອກະຄືເຈ້ນ້ອມກະໄດ້ເປີດຮັບບໍລິຈາກໄປຊ່ວຍເຫຼືອໃນເບື້ອງຕົ້ນແລ້ວເນາະ ທາງຄອບຄົວກະມີການຈູນເຈືອວ່າຊັ້ນຊະ ທັງເງິນທັງຄຳກະເອົາໄວ້ລ້ຽງລູກລ້ຽງເຕົ້າສ່ວນໃດສ່ວນໜຶ່ງຫັ້ນເນາະ ສິ່ງທີ່ລາວຢາກສ້າງຢາກສາກະຄືຢາກຊື້ຫຍັງມາເພີ່ມກະແລ້ວແຕ່ລາວເນາະ ອັນນີ້ເນາະ ກະຂຶ້ນກັບລາວຫັ້ນແຫຼະເນາະ ເພາະວ່າເງິນກະເຂົາມອບໃຫ້ກະເປັນຈຳນວນຫຼາຍຢູ່ ແຕ່ວ່າໃຫ້ເອົາຝາກໄວ້ຊະເພື່ອລູກຊະເນາະ ຈັກໜ້ອຍຍາມໃດຫາບໍ່ໄດ້ເດ້ ເຮັດແນວໃດເນາະ ກະໄດ້ເອົາເງິນຂອງນັ້ນມາຈ່າຍເນາະ ແມ່ນບໍ່? ສະນັ້ນລະໃຫ້ເກັບໄວ້ ເກັບໄວ້ລ້ຽງລູກເນາະ ເມື່ອໃດເຮົາມີຄວາມເຂັ້ມແຂງ ຈິດໃຈເຮົາມັນດີຂຶ້ນຫຼາຍແລ້ວ ເຮົາຈະຄ່ອຍຈະໄປຫາເຮັດວຽກເຮັດງານເນາະ ເພື່ອລູກໃຫຍ່ມາແລ້ວຊັ້ນນະ ໃຫ້ລູກໃຫຍ່ແລ້ວເຮົາຈັ່ງຊິໄປເນາະ ອັນນີ້ຍັງລ້ຽງລູກຢູ່ ສະນັ້ນລູກຍັງນ້ອຍເດ້ ກະຕ້ອງໄດ້ເບິ່ງລູກເນາະ ກະຄືບ່າວຕຽງທອງມາຄັ້ງນີ້ນະ ລາວມາຊ່ວຍດ້ວຍຈິດໃຈເນາະ ລາວໃຊ້ງົບປະມານຂອງຕົວເອງ ລາວບໍ່ເປີດຮັບບໍລິຈາກ ເພາະວ່າຫຍັງ? ເພາະວ່າລາວຢ້ານມີບັນຫາເນາະ ກະຄືເຈ້ນ້ອມເຄີຍຜ່ານມາແຫຼະເນາະ ຂະໜາດເປີດຮັບບໍລິຈາກແລ້ວ ເອົາເງິນໄປມອບໃຫ້ແລ້ວ ຍັງເກີດມີບັນຫາຂຶ້ນມາ ຍ້ອນນີ້ນະ ມີຄົນຂີ້ອິດສາບັງບຽດແບບນີ້ເນາະ ລາວຈຶ່ງບໍ່ເປີດຮັບບໍລິຈາກຊະ ລາວຈຶ່ງເອົາເງິນສ່ວນໂຕຊະເນາະ ສ້າງບ້ານໃຫ້ນ້ອງພອນເນາະ ສ້າງດ້ວຍຈິດໃຈ ມາຊ່ວຍດ້ວຍຈິດໃຈລາວ ຂະໜາດລາວຢູ່ແຕ່ແຂວງສະຫວັນນະເຂດພຸ້ນ ລາວຍັງມາເນາະ ກັບບ່າວຍາວເນາະ. ສະນັ້ນລາວຈຶ່ງໃຊ້ງົບຂອງຕົວເອງເລີຍ. ຖ້າຜູ້ໃດມີຈິດໃຈສັດທາຢາກຊ່ວຍກໍບໍ່ເປັນຫຍັງເນາະ ຕິດຕໍ່ຫາລາວໂດຍຕົງໂລດ ແຕ່ລາວບໍ່ເປີດຮັບບໍລິຈາກເດີ. ລາວ ຖ້າຢາກຊ່ວຍກໍຊ່ວຍເນາະ ອັນນີ້ດ້ວຍຈິດໃຈເນາະ ເພາະວ່າລາວເຄີຍເຫັນຜ່ານມາແລ້ວ ມັນມີບັນຫາແນ່ນອນເນາະ ເລື່ອງນີ້ເນາະ. ຄົນເຮົາມັນບໍ່ຄືກັນດອກ ເວົ້າຈິງລະ ກໍດີລະເນາະ ການທີ່ເຮົາເປັນຂີ້ສົມຂີ້ປາກຄົນຫຼາຍໆຄົນນີ້ ມັນຍາກແທ້ໃດ ມັນຍາກຢູ່ບ່ອນວ່າຂີ້ສົມຂີ້ປາກຄົນນີ້ລະ. ການທີ່ຈະຊ່ວຍຄົນມັນງ່າຍຢູ່ເນາະ ແຕ່ວ່າຂີ້ປາກຂີ້ຄົນນີ້ມັນຫຼາຍ ສົບມັນຍາວ ມັນຫຼາຍໂພດ. ສະນັ້ນລະ ບ່າວຕຽງທອງຈຶ່ງບໍ່ເປີດຮັບບໍລິຈາກເນາະ ເລື່ອງນີ້ເນາະ. ກະຂໍຊົມເຊີຍໃນຄວາມມີນ້ຳໃຈຂອງບ່າວຕຽງທອງເນາະ ກະສູ້ໆຕໍ່ໄປ ແລ້ວກະການເຮັດຄວາມດີນີ້ແຫຼະ ສັງຄົມເຮົາຈຶ່ງຍອມຮັບນະເນາະ. ການເຮັດແນວໃດສິ່ງທີ່ມັນບໍ່ດີນະ ສັງຄົມເຮົາກະ ພໍແຕ່ພາດໜ້ອຍດຽວໜຶ່ງ ມັນກະເວົ້າໄປໂລດລະ. ຄົນເຮົາມັນຢາກຊ້ຳເຕີມກັນຜູ້ຫຼາຍກວ່າເນາະ. ການໃຫ້ກຳລັງໃຈນີ້ມັນບໍ່ຢາກມີວ່າຊັ້ນຊະ. ພໍແຕ່ເຮົາເຮັດຄວາມດີມາ ເອົາແທ້ເອົາວ່າ ມາພາດເພິ່ງຄັ້ງດຽວນີ້ ມັນກະຊ້ຳເຕີມເຮົາໄປໂລດ ເພາະວ່າຄົນເຮົານັ້ນມັນເບິ່ງແຕ່ດ້ານລົບ ມັນບໍ່ມັກເບິ່ງດ້ານບວກເດ້ເນາະ. ສະນັ້ນຄົນເຮົາມັນຍ່ອມມີຄວາມຜິດພາດນະ ບໍ່ມີຜູ້ໃດຊິເຮັດຖືກຕະຫຼອດນະ. ຄວາມຜິດພາດມັນຕ້ອງມີທຸກຄົນນະ ມັນຕ້ອງມີຢູ່ແລ້ວເນາະ ຄວາມຜິດພາດນະ ບໍ່ມີຜູ້ໃດບໍ່ຜິດຈັກເທື່ອເນາະ. ແຕ່ວ່າຄົນເຮົາເນາະ ມັນຕ້ອງໃຫ້ໂອກາດກັນເດ້ ບໍ່ແມ່ນຊິວ່າຜິດພາດຄັ້ງດຽວແລ້ວຖະຫຼົ່ມຈົນເອົາແທ້ເອົາວ່າເນາະ ຈົນບໍ່ມີທີ່ຢືນ. ສະນັ້ນລະຄວນໃຫ້ໂອກາດກັນເນາະ ຄົນເຮົາມັນກໍມີຜິດພາດກັນໄດ້ຫັ້ນລະເນາະ. ກະລໍຕິດຕາມຊົມຕໍ່ໄປພີ່ນ້ອງເອີຍ ໃຫ້ກຳລັງໃຈກັນເນາະ. ກະຂໍເປັນກຳລັງໃຈໃຫ້ທາງບ່າວຕຽງທອງກັບບ່າວຍາວເນາະ ທີ່ມີຄວາມຈິດໃຈທີ່ຢາກຊ່ວຍແທ້ເນາະ ອັນນີ້ເນາະ.